ຖືວ່າໄລຍະຜ່ານມານີ້ເຮົາເຮັດນາຫັ້ນມັນບໍ່ງາມ ນີ້ມັນມີແຕ່ຮອຍທົ່ວບ່ອນນາຫັ້ນ ແລ້ວເຂົ້າກໍບໍ່ຂຶ້ນບໍ່ງາມ ແລ້ວມັນກໍກັດກິນເຂົ້າຫັ້ນ ໂຕບ່ວງໂຕຮອຍກັບອັນແມງໄມ້ ແລະ ຊຸດນີ້ເຮົາໄດ້ລ້ຽງມາແລ້ວກໍຕາມເຮົາໄປສູດເບິ່ງ ວິໄຈເບິ່ງ ໂອ້ ມັນກໍແຂນໄປຫຼາຍ ອັນພອຍເປັດເຊີຫັ້ນ. ຢູ່ເນີນາເຂົ້າຫັ້ນ ເພື່ອໃຫ້ມັນກິນແມງໄມ້ຫັ້ນ ກິນໂຕບົງ ກິນຮອຍ. ເຮົາລ້ຽງເປັດເຊີແລ້ວ ໂຕຮອຍກໍບໍ່ມີ ໂຕບົງກໍບໍ່ມີ. ລ້ຽງເປັດຢູ່ເນີນາເຂົ້ານັ້ນ ເຮົາກຽມໄວ້ນາ ໜຶ່ງ ເຮົາຕັ້ງຄອກ ສອງ ມາແລ້ວເຮົາລ້ອມອ້ອມບ່ອນສະຖານທີ່ຕອນບ່ອນເຮົາຈະລ້ຽງຫັ້ນ ເພື່ອວ່າບໍ່ໃຫ້ມັນໂລະຫຼິ້ນ ເພື່ອວ່າສັດ ຢ້ານສັດຈະກິນຕອນມັນນ້ອຍຫັ້ນ. ອັນເລື່ອງເຕັກນິກຫັ້ນທີ່ປ່ອຍເປັດຫັ້ນ ເຮົາປັກດຳແລ້ວ ແລ້ວແມ່ນປະຕອນ ໃຫ້ໄດ້ຕອນ 15 ວັນ 15 ວັນແລ້ວ ແປວ່າ 2 ອາທິດນີ້ແລ້ວ ເຮົາຈັ່ງປ່ອຍ. ຄັນວ່າເຮົາໄດ້ປັກດຳແລ້ວເຮົາປ່ອຍ ຖືວ່າເຂົ້ານັ້ນມັນຈະສູນເສຍໄວ້ ເປັດນັ້ນຈະຢຽບຕອນເຂົ້າບໍ່ໃຫ້ໄດ້ຂຶ້ນ ບໍ່ໃຫ້ໄດ້ຕັ້ງຕົ້ນ. ຄັນໄດ້ 15 ວັນແລ້ວ ເຂົ້າຕັ້ງຕົ້ນແລ້ວເຮົາປ່ອຍ ຊັ້ນກໍເປັນເດີ. ເມື່ອວ່າ 15 ວັນຫັ້ນເຮົາປ່ອຍ ເພື່ອຮັກສາຕອນມັນຍັງນ້ອຍຫັ້ນ ເຮົາໄດ້ເກືອມັນມື້ໜຶ່ງຫັ້ນ ບາງເທື່ອກໍສອງເທື່ອ ຕອນມັນຍັງນ້ອຍສາມເທື່ອກໍມີ ຕອນເຮົາເກືອຫົວອາຫານນັ້ນ. ແລະ ໄລຍະອັນນີ້ເຊີບໍ່ໄດ້ເກືອແຮງແລ້ວ ໄລຍະນີ້ນະ ເພາະຕອນແລງເຮົາມາເກືອ ຕອນແລງເຮົາເບິ່ງ ມັນກໍອີ່ມພໍມັນແລ້ວ ມັນມີໜຽງມັນກໍເຍີ ແລ້ວເປັດມັນກໍຕຸ້ຍພີ ຍ້ອນວ່າມັນມີອາຫານກິນຫຼາຍ ແລ້ວເຮົາໄດ້ເກືອໜ້ອຍ. ເຮົາລ້ຽງຢູ່ບ້ານຫັ້ນ ຖືວ່າລ້ຽງຢູ່ບ້ານຫັ້ນລະແມ່ນເສຍຜົນປະໂຫຍດຫຼາຍ. ໜຶ່ງ ມັນຈ່ອຍ ມັນບໍ່ພີ ສອງ ມາມັນຕົກຫາຍ ຕົກເບ້ຍເສຍຫາຍ ບາງເທື່ອກໍລົດຢຽບບໍ ເທື່ອກໍ ໂອ້ ຜູ້ອື່ນທັບບໍ ຈັ່ງຊັ້ນເຮົາມາລ້ຽງຢູ່ກາງນານີ້ກໍມີຜົນປະໂຫຍດຫຼາຍ ເພື່ອວ່າເຂົ້າກໍງາມ ແລ້ວເປັດກໍເຍີໄວ ຕຸ້ຍໄວ ພີໄວ ເພາະວ່າຈະໄດ້ຮັບໝາກຮັບຜົນຕໍ່ໜ້ານີ້.